ເອົາ ສະບາຍດີ. ມື້ນີ້ກໍຢາກມາຖອນບົດຮຽນກ່ຽວກັບເລື່ອງ study rehabilitation network ອັນນ່າ medium voltage ເນາະ 22 kV ເຂົາຮ້ອງ ພາສາຝຣັ່ງເຂົາ étude de la réhabilitation du réseau de distribution moyenne tension 22 kV. ຈຸດປະສົງກໍເພື່ອຢາກຖອດຖອນບົດຮຽນ ເອົາບົດຮຽນທີ່ໄດ້ເຄີຍເຮັດມາໃນໂຄງການຫັ້ນ ກໍດີແທ້ມັນກໍຕ້ອງໃຫ້ມີ training ຫັ້ນແຫຼະ ແຕ່ຈະຂໍເວົ້າໜ້ອຍໜຶ່ງ ຈຸດປະສົງກໍແປວ່າຫຍັງ ແບບໄວໆໜ້ອຍໜຶ່ງ ເພາະວ່າມັນມີແຕ່ເລກ ວ່າຊັ້ນເອົາໄປ ຜູ້ໃດເຂົ້າໃຈເລກແທ້ກໍແປວ່າຈະແກ້ໄຂບັນຫາເລື່ອງ ຈຸດປະສົງແມ່ນບັນຫາກ່ຽວກັບເລື່ອງ loss ຕ່າງໆ ເປັນ technical ແລ້ວກໍເປັນ non technical ເພື່ອຫຼຸດຜ່ອນການສູນເສຍໃນຕາຂ່າຍເນາະ ທີ່ແລ້ວແຕ່ຕາຂ່າຍ ຄືບາງປະເທດກໍຕາຂ່າຍ distribution ມັນກໍປະມານມີ power ຫຼາຍເດ້ 5-6,000 ເມກາວັດເດ້ເນາະ ທີ່ຊັ້ນວ່າເຮັດແນວໃດເຮົາຫຼຸດລົງໄດ້. ຈຸດປະສົງທຳອິດກໍຄືເວົ້າຫັ້ນແຫຼະ ແປວ່າຈະເລີ່ມຈາກອັນນ່າ ແບບທິດສະດີງ່າຍໆ ກໍແບບທິດສະດີງ່າຍໆ ກໍແປວ່າຫຍັງ ເອົາຍົກຕົວຢ່າງເພື່ອ ເພິ່ນເວົ້າເລື່ອງ study ເລື່ອງ engineering ແລ້ວກໍ finance ກໍແປວ່າຕ້ອງຮູ້ຈັກເລື່ອງ CAPEX OPEX ເພື່ອແກ້ໄຂບັນຫາ ພ້ອມທັງດອກເບ້ຍ ໂດຍສະເພາະເມື່ອເຮົາຈະລົງທຶນ ເພື່ອແກ້ໄຂບັນຫາຕ່າງໆ ຈັ່ງຊີ້ນີ້ ໂຕນີ້ມັນເລີ່ມຕົ້ນເພື່ອການສຶກສານີ້ ເຮົາຈະເລີ່ມຕົ້ນຊອກຫາ feeder ທີ່ວ່າມັນມີບັນຫາຫຼາຍເນາະ ຕົວຢ່າງ ເຮົາຈະເອົາ feeder 22 kV 40 ກິໂລແມັດບໍ ມີ load 3 MVA power factor power ມັນ 0.86 ໂດຍສະເພາະແມ່ນປະເທດກຳລັງພັດທະນາ ເພິ່ນຈະໃຊ້ແບບຊີ້ ແຕ່ປະເທດທີ່ພັດທະນາແລ້ວ ມັນຈຸດປະສົງແທ້ມັນກໍແມ່ນ 0.96 ພຸ້ນແຫຼະ. ເພື່ອແກ້ໄຂບັນຫາດັ່ງກ່າວ ເຮົາກໍຈະເອົາ ເຂົາຮ້ອງ benchmark ທີ່ມັນເປັນຕົວຢ່າງ ແລ້ວກໍຈະມາແກ້ໄຂເປັນຂັ້ນຕອນໄປ. ກໍຍົກຕົວຢ່າງຄື ບາງປະເທດ feeder 22 kV ມັນອາດຈະມີຮອດ ເວົ້າແທ້ໆ ມັນອາດຈະມີເປັນ 10,000 feeder ພຸ້ນເນາະ ແຕ່ລະ feeder ມັນກໍມີຄວາມແຕກຕ່າງກັນ ສ່ວນຫຼາຍມັນກໍບໍ່ຫຼາຍດອກ. ເຮົາມາເອົາຍົກຕົວຢ່າງຊະ ຍົກຕົວຢ່າງວ່າ feeder ຄ້າຍໆຄືກັນກັບປະເທດລາວຫັ້ນນີ້ ເອົາ 22 kV 40 ກິໂລແມັດ 3 MVA load ຂອງມັນຫັ້ນນະ ແຕ່ feeder ຫັ້ນນະ ແລ້ວ ອັນນ່າ factor power ຫັ້ນ ປັດຈຸບັນນີ້ ຫຼືວ່າ power factor ຫັ້ນ 0.86 standard ແລ້ວເຮົາຈະເອົາຂຶ້ນໃຫ້ມັນເປັນ ອັນນ່າ 0.96 ເນາະ. ເມື່ອເຮົາເຮັດໂຕນີ້ໄດ້ ກໍແປວ່າເຮົາຈະສາມາດຮູ້ຈັກວ່າເຮົາຈະຫຼຸດໄດ້ເທົ່າໃດ ຈັກເປີເຊັນ ອັນ loss ຂອງມັນ ເວົ້າແຕ່ໂຕນີ້ຊື່ໆຊະໄປເນາະ. ສຳລັບເລື່ອງໄລ່ແທ້ໆ ມັນກໍຍາວຫັ້ນແຫຼະ ແຕ່ຊິຂໍໄປແບບໄວໆໜ້ອຍໜຶ່ງ ເພື່ອອັນນັ້ນ ໜຶ່ງກໍເລື່ອງກ່ຽວກັບເລື່ອງ design ຂອງອັນນ່າ cable ທີ່ເຮົາຈະໃຊ້ size ຂອງມັນ ແລ້ວກໍໄລ່ເລື່ອງ loss ທີ່ເສຍ cable ທີ່ແຕກຕ່າງກັນເນາະ ຈະແມ່ນບາງເທື່ອກໍມີທອງ ບາງເທື່ອກໍມີອາລູມິນຽມ ແລ້ວກໍມີ steel ຢູ່ທາງໃນ ຄືພວກທ່ານເຫັນໃນປັດຈຸບັນນີ້ ແລະ size ມັນກໍແຕກຕ່າງກັນ ຈະແມ່ນ 240 ມິນລີແມັດເນາະ square ເນາະ ຫຼືວ່າ 200 ຫຼືວ່າ 150 ມັນແລ້ວແຕ່ປະເທດທີ່ວ່າໃຊ້ນະ ຄືຢູ່ປະເທດລາວ ອາດຈະບໍ່ໃຊ້ standard ທີ່ວ່າໃຫຍ່ໂລດ ເພື່ອບໍ່ມີການປ່ຽນແປງໃນອະນາຄົດ ກໍແນ່ນອນກໍຕ້ອງອີງໃສ່ເສດຖະກິດ ທຸກສິ່ງທຸກຢ່າງເນາະ ບາງປະເທດເນາະ. ທີ່ຊັ້ນທີ່ວ່າຄືຢູ່ການາດານີ້ ຄັນເວົ້າ feeder ຂອງສ່ວນຫຼາຍເຂົາເຈົ້າມັນຈະແມ່ນໃຊ້ standard ເກືອບຄືກັນໝົດ 477 MCM ເນາະ ACSR ວ່າຊັ້ນໄປ ເຮົາຈະຮູ້ຈັກວ່າໂຕນີ້ນີ້ມັນຂອບເຂດມັນເທົ່າໃດ ຂອບເຂດມັນກໍຂຶ້ນກັບ cable ຫັ້ນ size ເທົ່າໃດ ແລ້ວກໍແນ່ນອນເຮົາຈະຮູ້ວ່າມັນຈະເສຍເທົ່າໃດໃນໄລຍະ 20 ກິໂລແມັດ, 40 ກິໂລແມັດ, 60 ກິໂລແມັດ. ຄືຢູ່ການາດາ ເຂົາບໍ່ໃຫ້ກາຍ 30 ກິໂລແມັດຈັກເທື່ອເນາະ ຟີເດີ. ແຕ່ປະເທດທີ່ວ່າພັດທະນາໃໝ່ ກໍແນ່ນອນ ຄືປະເທດລາວນີ້ອາດຈະຮອດ 100 ກິໂລແມັດ. ເມື່ອມັນເປັນດັ່ງນັ້ນ ກໍແນ່ນອນກໍຕ້ອງແກ້ໄຂບັນຫາເລື່ອງ loss ນີ້ໃຫ້ມັນຫຼຸດລົງ. ເມື່ອເຮົາແກ້ໄຂບັນຫາ loss ລົງໄດ້ ຈຸດປະສົງເຮົາກໍຕ້ອງເບິ່ງວ່າ ໂອເຄ ເຮົາຊິແກ້ໄຂເທົ່າໃດເປີເຊັນ. ຍົກຕົວຢ່າງ ອັນ loss ເວົ້າເລື່ອງ technical ນີ້ເທົ່າໃດ? ຄືປັດຈຸບັນນີ້ເຮົາຮູ້ ສາມາດຕີລາຄາໄດ້ loss technical ຄືທີ່ຜ່ານມາຢູ່ປະເທດທີ່ເຄີຍເຮັດມາເນາະ loss technical ເວົ້າແທ້ໆ ບາງປະເທດມັນກໍຮອດ 16 17 ເປີເຊັນ ຫຼື 14 ເປີເຊັນເນາະ. ແລ້ວມັນກໍມີ loss non technical ອີກ loss non technical ກໍແປວ່າຫຍັງ? ມີຫຼາຍກໍລະນີ ຄືໜຶ່ງ ກົງເຕີຫັ້ນບໍ່ມີປະສິດທິຜົນ, ສອງ ແມ່ນການລັກໄຟບໍ ມີຫຍັງຕ່າງໆ. ອັນນີ້ເລື່ອງ administration ບໍ ທີ່ວ່າເຮັດບັນຊີທີ່ວ່າແບບວ່າບໍ່ຖືກຄັກບໍ ມີຫຍັງແບບຊີ້ນີ້ເນາະ. ແຕ່ເຮົາຕ້ອງແກ້ໂຕນີ້. ເວົ້າເລື່ອງ loss technical ສ່ວນຫຼາຍມັນ 14 ແຕ່ເກັ່ງສຸດນະ ຕ້ອງໃຫ້ມັນລົງມາເຖິງ 8 ເປີເຊັນ. ບັດນີ້ loss non technical ບາງປະເທດມັນອາດຈະຮອດ 13 14 ເປີເຊັນຄືກັນ. ແລະ ເພື່ອເຮົາຫຼຸດລົງໄດ້ຈາກ 13 14 ເປີເຊັນ ລົງມາຫາ 5 ເປີເຊັນນີ້ ກໍແປວ່າເຮົາເກັ່ງແລ້ວ. ໂຕນີ້ແປວ່າເຮົາມີເລື່ອງກົດໝາຍ ອັນຄວບຄຸມ ເລື່ອງ standard ເລື່ອງການເບິ່ງ ການຫຍັງຕ່າງໆ ໃຫ້ເຂົ້າໃຈວ່າໄຟມັນເສຍຫຼາຍ. ເມື່ອໄຟເສຍຫຼາຍ ເຮົາກໍແປວ່າເຮົາເສຍເງິນໃນຈຳນວນນັ້ນ. ຄັນເວົ້າເລື່ອງ technical ກໍເຮົາເວົ້າເລື່ອງເດ ຄວາມຮ້ອນຂອງມັນຫຍັງຕ່າງໆ. ຈະເວົ້າໂດຍລວມໄປເລີຍ, ຄັນເວົ້າໂດຍສະເພາະ ເວົ້າ loss technical ແທ້ໆ ເຮົາກໍສາມາດຫຼຸດໄດ້ເນາະ. ບັດນີ້ loss ບໍ່ technical ແທ້ໆ ເຮົາກໍສາມາດຫຼຸດໄດ້ເນາະ. ຈຶ່ງຊັ້ນຈະວ່າຕ້ອງມາເບິ່ງນຳກັນໃນອະນາຄົດວ່າ ເຮົາຈະເອົາຕົວໃດ. ຕາມທຳມະດາມັນ ເຂົາກໍຈະເຮັດທັງສອງຫັ້ນແຫຼະ ຢູ່ປະເທດທີ່ວ່າພັດທະນາແດ່ ການລັກບໍ ເລື່ອງກົງເຕີບໍ ຫຍັງຕ່າງໆນີ້ ມັນກໍເກືອບບໍ່ມີ ມີກໍໜ້ອຍເນາະ, ໂດຍສະເພາະແມ່ນເລື່ອງ non technical ແຕ່ວ່າ technical ມັນຫຼີກລ່ຽງບໍ່ໄດ້. ຈຸດປະສົງແປເຮົາຕ້ອງມາເບິ່ງວ່າ ໂອ້ ເຮົາຈະແກ້ໄຂບັນຫາ ຈະ feeder ໂດຍລວມເບິ່ງ ວິໄຈເບິ່ງ ເຮົາຈະແບ່ງແຍກ feeder ອອກໄປວ່າ ໃນ ຍົກຕົວຢ່າງຄືກໍລະນີທີ່ຂ້າພະເຈົ້າໄດ້ສຶກສາໜ້ອຍໜຶ່ງ ໃຫ້ເບິ່ງສະພາບຂອງ distribution ຂອງປະເທດລາວນີ້ ເຮົາອາດຈະມີເຖິງປະມານ 1000 feeder ທົ່ວປະເທດນີ້ເນາະ. ກໍ 1000 feeder ໃນ network ທີ່ໃຊ້ໄຟປະມານ 3.4 MV ຫຼືວ່າ 3.4 ເມກາວັດນີ້ ກະຖ້າວ່າເຮົາຫຼຸດຜ່ອນລົງໄດ້ ກະແນ່ນອນມັນກະຈະສາມາດເຊຟເງິນໄດ້ວ່າຊັ້ນໄປ ເວົ້າຄວາມຈິງຫັ້ນເນາະ. ແຕ່ເຮົາບໍ່ແມ່ນເບິ່ງແຕ່ເທົ່ານັ້ນຊື່ໆ ເຮົາຈະມາເບິ່ງເຖິງເລື່ອງວ່າ ໂອເຄ ດຽວນີ້ມັນມີບັນຫາໃນຕາຂ່າຍ 22 kV ບໍ່ວ່າປະເທດໃດວ່າຊັ້ນຕໍ່ໄປ ມັນກໍຄືກັນໝົດຫັ້ນແຫຼະ ໂດຍສະເພາະປະເທດກຳລັງພັດທະນາ ຈະແມ່ນອາຟຣິກບໍ ຈະແມ່ນຫວຽດນາມ ໃນສະໄໝ ຄັນຊິເວົ້າແຕ່ 1900 2000 ມາ ເພິ່ນແກ້ໄຂເກືອບໝົດແລ້ວ. ແຕ່ເຮົາຈະແກ້ໄຂ ມັນກໍສາມາດແກ້ໄຂ. ບັດນີ້ເຮົາມາເວົ້າເລື່ອງການລົງທຶນ ເຮົາຮູ້ແລ້ວເດ້ມັນມີ loss ເຮົາຈຳເປັນຕ້ອງແກ້ໄຂຕາຂ່າຍ. ຍົກຕົວຢ່າງ ໄລ່ເປັນເລກອອກມາ ເຮົາກໍອາດຈະຮູ້ຈັກເນາະ ການສູນເສຍຫຍັງທີ່ຂ້າພະເຈົ້າກໍໄລ່ມາຕະຫຼອດດອກ ເພື່ອແກ້ໄຂບັນຫາ. ຍົກຕົວຢ່າງ Capex ແມ່ນການລົງທຶນ ແລະ Opex ແມ່ນເລື່ອງ operation ເນາະ cost ຂອງ operation ນີ້. ແລ້ວບັດນີ້ເມື່ອເຮົາເຮັດໂຄງການ ເຮົາຈະແກ້ໄຂເພື່ອຫຼຸດຜ່ອນ ແລະ ເງິນທີ່ເຮົາຢືມມາ ຍົກຕົວຢ່າງກໍລະນີນີ້ເອົາ 6 ເປີເຊັນ ມາເວົ້າຊື່ໆ 6 ເປີເຊັນໃນການຢືມເງິນຈາກທະນາຄານເພື່ອມາແກ້ໄຂ ແລະ ມື້ໃດເຮົາຈະໄດ້ເງິນຄືນຫັ້ນນະ ແລະ ມື້ໃດເຮົາຈະສາມາດໄດ້ເງິນຄືນ ແຕ່ຈັກປີ ຫຼັງຈາກນັ້ນເຮົາກໍຈະແກ້ໄຂວ່າ ໂອ້ ດຽວນີ້ loss ເຮົາໄປໝົດແລ້ວ ແລ້ວເງິນທີ່ມັນບໍ່ເສຍຫັ້ນ ເຮົາກໍເອົາທ້ອນມາໃສ່ຕົວອື່ນຕໍ່ໄປ. ຍົກຕົວຢ່າງເນາະ ທີ່ວ່າກໍຕ້ອງລົງເລິກແດ່ ແຕ່ວ່າໃນເອກະສານຂອງຂ້າພະເຈົ້າມີ ທີ່ເຮັດມາ ທີ່ສຶກສາມາ ມັນກໍມີປະມານ 400 ໜ້າພຸ້ນ ແຕ່ກໍເຮັດເປັນພາກສ່ວນ ດຽວນີ້ມີພາກສ່ວນນີ້ກໍປະມານ 70 ໜ້າ ແບ່ງເປັນພາດໜຶ່ງເນາະ ເຊັກຊັນໜຶ່ງໄປ. ແລ້ວກໍຈຶ່ງຊັ້ນຈະມາເບິ່ງເລື່ອງວ່າ CAPEX ໃນການລົງທຶນນີ້ ເຮົາຈະແກ້ໄຂແນວໃດ ໃນກໍລະນີໃດກໍລະນີໜຶ່ງເນາະ. ແຕ່ຈຸດປະສົງແທ້ໆກໍແນ່ນອນ ເມື່ອເຮົາເຮັດແລ້ວເຮົາລົງທຶນ ກໍຈຸດປະສົງກໍເພື່ອໃຫ້ມັນມີ IRR ຕອບແທນທີ່ສະໜອງໃນການລົງທຶນ ໃຫ້ມີທະນາຄານມາລົງທຶນ ຫຼືເຮົາລົງທຶນເຮົາເອງ. ຈັ່ງຊັ້ນຖືວ່າອັນນີ້ມັນເປັນສິ່ງທີ່ວ່າເລື່ອງການສຶກສາທີ່ຈຳເປັນຕ້ອງເຮັດວ່າຊັ້ນເຖາະໄປ ເພື່ອຢາກໃຫ້ຮູ້ເນາະ ກໍຄືເມື່ອເຮົາມີການປັບປຸງ ໂດຍສະເພາະເລື່ອງ factor power ແບບຊີ້ ທຸກປະເທດເຂົາຈະໃຫ້ standard ມັນສູງ. ໂຕນີ້ຊື່ໆ ເຮົາກໍສາມາດອາດຈະເປັນແນວທາງໜ້ອຍໜຶ່ງ ບໍ່ແມ່ນມັນຈະແກ້ໄຂບໍ່ໄດ້ ມັນອາດຈະແກ້ໄຂໄດ້ 2% ປະມານນັ້ນ ເກັ່ງສຸດຫັ້ນນະ 2% ເຮົາກໍຫຼຸດລົງແລ້ວເດ້ ກ່ຽວກັບເລື່ອງ power factor ເນາະ. ເຮົາກໍຈຳເປັນໄດ້ນັ້ນ ຄັນເມື່ອ power factor ຕ່ຳ ກໍແນ່ນອນເຮົາຕ້ອງມີ ຄືທຸກທ່ານຮູ້ແຫຼະ ກ່ຽວກັບເລື່ອງ compensation ເນາະ ຢູ່ໃນ feeder ແຕ່ທີ່ວ່າມັນ ຄັນຊິເວົ້າ ມັນຕ້ອງການເມກາວັດຫຼາຍໃນແຕ່ລະ feeder ຄືກໍລະນີຂອງປະເທດລາວນີ້ ກໍສ່ວນຫຼາຍອາດຈະຕ້ອງການເຖິງ 700-800 ກິໂລວັດພຸ້ນເນາະ ແຕ່ລະ feeder ຖ້າເຮົາຈະແກ້ໄຂບັນຫາ power factor power ແຕ່ 0.86 86% ຫາ 96% ຄືການາດາເຂົາເຈົ້າເຮັດຜ່ານມາແລ້ວ ຄືປະເທດອື່ນໆເນາະ. ອັນນີ້ກໍເປັນແນວທາງໜຶ່ງທີ່ສາມາດແກ້ໄຂໄດ້. ເມື່ອເຮົາແກ້ໄຂໂຕນີ້ແລ້ວ ກໍແນ່ນອນ ເມື່ອ loss ມັນຕົກລົງ ມັນຫຼຸດລົງ ກໍແປວ່າເງິນໂຕນີ້ລະທີ່ເອົາມາໃຊ້ຄືນໃນການແກ້ໄຂ ຖ້າ network ມັນບໍ່ມີ efficiency ສູງເນາະ. ອັນນີ້ມີຕົວຢ່າງຫຼາຍທີ່ຂ້າພະເຈົ້າເຮັດ ເຮົາກໍຈະເອົາຕົວຢ່າງຕົວຈິງ ຕົວຢ່າງຕົວນີ້ກໍບໍ່ແຕກຕ່າງຫຍັງດອກ ເພາະມັນມາແຕ່ປະເທດຫວຽດນາມ ຫຼື ປະເທດອື່ນໆ. ແລ້ວເຮົາຈະມາເວົ້າເລື່ອງ CAPEX OPEX ນີ້ ກ່ຽວກັບເລື່ອງການ ຈຸດປະສົງກໍແມ່ນວ່າ ເມື່ອເຮົາບໍ່ມີເງິນ ເຮົາກໍຕ້ອງເອົາເງິນມາລົງທຶນເນາະ. ແລ້ວກໍຕົວຢ່າງທີ່ເຮັດນີ້ ຢາກແກ້ໄຂແລ້ວໃຫ້ມີ ຄັນຊິເວົ້າແມ່ນ ຄັນຊິ interest rate ນະ ຢືມປະມານ 6% ແລ້ວໃຊ້ 10 ປີ ໃຊ້ໄດ້ບໍ່ 10 ປີ? ແລ້ວຫຼັງຈາກໃຊ້ໄດ້ 10 ປີແລ້ວກໍແນ່ນອນ ໜຶ່ງ ຕາຂ່າຍເຮົາກໍດີ ເຮົາກໍເງິນທີ່ຕາຂ່າຍມັນໄດ້ມາແລ້ວ ມາຖອນຄືນທີ່ເງິນເຮົາຢືມມາປັບປຸງ. ອັນນີ້ຕາມທີ່ໂຕເອງເຮັດນີ້ນະ ມັນກະ ຄັນຊິເວົ້າມັນກະມີຄວາມສາມາດສູງເດີ ແຕ່ລະປະເທດບໍ່ແມ່ນບໍ່ມີຄວາມສາມາດສູງເນາະ. ຄັນຊິມາເວົ້າເລື່ອງການໄລ່ DSCR ບໍ IRR ບໍ ມີຕ່າງໆນີ້ກະມີຄວາມສາມາດສູງ ບໍ່ວ່າປະເທດໃດດອກ ປະເທດໃດກະມີຄວາມສາມາດສູງຄືກັນເນາະ. ບັດນີ້ເມື່ອເຮົາມາເບິ່ງ database ອັນນີ້ມັນເປັນພາສາຝຣັ່ງ ຢາກຂຽນພາສາອັງກິດມັນກໍບໍ່ຕ່າງຫຍັງເນາະ ຄັນທ່ານປ່ຽນເນາະ. ເຮົາມາຍົກຕົວຢ່າງຊະ ເຮົາຈະແກ້ໄຂ feeder ທີ່ມັນມີ apparent power 3 MVA ໂດຍລວມແມ່ນ average ຂອງມັນຊື່ໆ ແລະ power factor ຄືທ່ານເຫັນນີ້ 0.86 ແລ້ວເຮົາເອົາຂຶ້ນມາ 96 ເຖິງວ່າປະເທດເຮົາຈະ ໂອ້ ຕ້ອງຮັກສາ 0.86 ຫຼື 0.87 ແບບຊີ້ ບໍ່ ເຮົາຢາກໃຫ້ມັນໄດ້ດີ ເຮົາກໍຕ້ອງເພີ່ມຂຶ້ນ ແກ້ໄຂໂຕນີ້ໃຫ້ມັນ 96 ຄືຫຼາຍປະເທດ ການາດາມັນຢາກຄືກັນໝົດ 96 ບ່ອນຈຸດທີ່ວ່າໂຮງຈັກໂຮງງານທີ່ວ່າມັນເຮັດໃຫ້ power factor ຕົກຫຼາຍຫັ້ນ ໃຫ້ມັນຢູ່ໃນຂະໜາດນັ້ນຕະຫຼອດ ເຮົາກໍຈະແກ້ໄຂໄດ້. ບັດນີ້ເຮົາມາເວົ້າເຖິງໃນການຄິດໄລ່ ມັນຈະເວົ້າເຖິງ load factor ເນາະ ເວົ້າໂດຍລວມແລ້ວທຸກ feeder ຈະປະມານ 60% ເຂົາຈະບໍ່ load ມັນຮອດ 80 ຈັກເທື່ອ. ເຮົາກໍຈະເອົາໂຕ 60 ນີ້ ຄັນເຮົາຮູ້ວ່າມັນ load 70 ຫຼື 80% ກໍແນ່ນອນການແກ້ໄຂມັນກໍຕ້ອງສູງຂຶ້ນຕື່ມເນາະ. ບັດນີ້ເຮົາເອົາໂຕນີ້ກ່ອນເປັນພື້ນຖານ ເພື່ອບໍ່ ໜຶ່ງ ເປັນຫຍັງຈັ່ງ load 60% ກໍເຫດຜົນມັນກໍເປັນບໍ່ຢາກໃຫ້ເຄເບິນມັນຮ້ອນ ແລະ ສຳລັບປະເທດລາວເຮົາ ປັນປະເທດຢູ່ໃນລະດູຮ້ອນເນາະ ເວົ້າເຖິງ 30-40 ອົງສາ ກໍແນ່ນອນເຮົາຕ້ອງພະຍາຍາມໃຫ້ມັນຫຼຸດລົງຕາມດີໄຊທີ່ໂຕເອງຄິດວ່າມັນຈຳເປັນຫັ້ນນະ ໃຫ້ມັນໂຫຼດແຟັກເຕີມັນປະມານ 60 ເປີເຊັນເນາະ. ນີ້ເມື່ອເຮົາມາແກ້ໄຂຈາກອັນນ່າຟີເດີໜຶ່ງນະ ແຕ່ 86 ເປີເຊັນຂຶ້ນມານະ 96 ເປີເຊັນ ກໍແນ່ນອນມັນຕ້ອງການວາບເນາະ ວາບທີ່ມັນຕ້ອງການ ເພາະວ່າໃນຟີເດີເຮົາອາດຈະປະສົມດ້ວຍ ເຂົາຮ້ອງໂຫຼດ resistive load ຈະປະສົມໂດຍ inductive load ໂດຍສະເພາະມໍເຕີຫຍັງຕ່າງໆ ມັນຈະເຮັດ power factor ຕົກນະ. ທີ່ໂຕນີ້ມັນວິທີໜຶ່ງແກ້ໄຂທີ່ຂ້າພະເຈົ້າເຮັດນະ ຈຶ່ງຊັ້ນຖືວ່າ ກໍແນ່ນອນເຮົາຈະມາເວົ້າຕະຫຼອດມາ ແຕ່ລະຄັ້ງທີ່ເຮົາເວົ້າເຖິງລາຄາທີ່ເຮົາຈະລົງທຶນ ກໍຄືກໍລະນີນີ້ອາດຈະແມ່ນ 8 ໂດລາຕໍ່ 1 MVA ຕໍ່ຊົ່ວໂມງເນາະ ເພື່ອແກ້ໄຂເລື່ອງອັນນີ້. ເມື່ອໄລ່ລວມແລ້ວກໍແນ່ນອນ ຄືເຮົາເວົ້າຫັ້ນລະ ປີໜຶ່ງມັນ 8,000 ນັ້ນເທົ່າໃດ 760 ຊົ່ວໂມງ ເຮົາກໍມາໄລ່ວ່າ ໂອເຄ ແຕ່ລະຟີເດີມັນຕ້ອງການແບບໃດ. ຢາກໄປໄວໜ້ອຍໜຶ່ງ ເພາະວ່າຄັນຊິເວົ້າແທ້ມັນກໍບໍ່ໃຫຍ່ປານໃດ ໂຕເອງກໍເຫັນໜ້ອຍໜຶ່ງ ແລ້ວກໍ ແຕ່ຄວາມ ການແກ້ໄຂນີ້ກໍແກ້ໄຂໄດ້ດີຫັ້ນລະ. ຍົກຕົວຢ່າງວ່າເນາະ ຄວາມສາມາດທີ່ສາມາດປະຢັດໄດ້ ອັນນີ້ເວົ້າແຕ່ຟີເດີຊື່ໆ ປະມານກໍບໍ່ຫຼາຍ 1,734 ໂດລາ ໃນກໍລະນີທີ່ຍົກຕົວຢ່າງມານີ້ ເວົ້າເລື່ອງ comparison economic comparison ເນາະ ກໍສາມາດປະຢັດໄດ້ແຕ່ລະຟີເດີແບບຊີ້ ເຮົາຈະຮູ້ຈັກ. ບັດນີ້ການລົງທຶນ ບັດນີ້ການລົງທຶນຂອງແຕ່ລະຟີເດີ ເວົ້າເຖິງຄາເປັກສ໌ບໍ ຫຍັງຕ່າງໆນີ້ ເຮົາກໍຈະຮູ້ວ່າ ໂອ້ ມັນແມ່ນ 30,000 ໂດລາເນາະ ເວົ້າຍົກຕົວຢ່າງເພື່ອແກ້ໄຂໂຕນີ້ ແລ້ວເຮົາກໍຕ້ອງໄລ່ເບິ່ງວ່າ ໂອເຄ ບັນຫາທີ່ຕອບສະໜອງມີຫຍັງຕ່າງໆ ເຮົາສາມາດປະຢັດໄດ້ເທົ່າໃດ. ອັນນີ້ເວົ້າລວມໄປຊື່ໆ ບໍ່ເຂົ້າໂດຍກົງໃນອັນນີ້. ເມື່ອເຮົາເຮັດໂຕນີ້ກໍແນ່ນອນ ເຮັດທຸກສິ່ງທຸກຢ່າງ ເຮົາກໍຕ້ອງມີ strategy ເນາະ ໂດຍສະເພາະເພື່ອເບິ່ງບັນຫາຂອງໄຟຟ້າລາວ ຍົກຕົວຢ່າງ ເມື່ອເຮົາເຮັດຮູ້ຈັກດີແລ້ວວ່າຟີເດີໜຶ່ງມັນມີບັນຫາ ເຮົາຈະຄັດເລືອກຟີເດີ ເອົາຕົວຢ່າງແມ່ນຂອງໄຟຟ້າລາວ ຕາມອ່ານ ເພາະຕົວເອງກໍສຶກສາເນາະ ມີປະມານ 1,000 ຟີເດີໃນທົ່ວປະເທດນີ້ ກໍບໍ່ໄດ້ຫຼາຍຍາກປານໃດ 1,000 ຟີເດີ ແລະ average ຂອງມັນແຕ່ລະຟີເດີ ໂຫຼດປະມານ 3 ຫາ 4 MVA ເນາະ. ແລ້ວກໍໂຕນີ້ມາ ເຮົາກໍມາສຶກສາເບິ່ງ ເຮົາຊິແກ້ໄຂເປັນຂັ້ນຕອນໄປເນາະ ເລື່ອງ criteria ກ່ຽວກັບເລື່ອງ technical ທີ່ທ່ານຈະເຫັນ ມັນມີຫຼາຍກໍລະນີ ຍົກຕົວຢ່າງຕ້ອງເບິ່ງຟີເດີກ່ຽວກັບເລື່ອງ P Q S ແລ້ວກະ power factor ເນາະ. ອັນນີ້ມັນຕ້ອງໄດ້ກວດຄືນ ຕ້ອງໄດ້ແທກ ເພື່ອຢາກຮູ້ຕົວຈິງແຕ່ລະຟີເດີ ເພາະເຮົາຢາກເຮັດໃຫ້ມັນດີເດ້ ແມ່ນບໍ່? ແລ້ວແຕ່ລະຟີເດີເຮົາກໍຕ້ອງມີ criteria ວ່າ ໂອ້ ອັນນ່າ ເຮົາເຫັນຢູ່ນີ້ ກໍຍົກຕົວຢ່າງ criteria ຂອງມັນເລື່ອງ technical ເຮົາກໍໂອເຄ ມັນ power factor loss ກໍຕ້ອງເບິ່ງ ແລ້ວບັດນີ້ power factor ນີ້ເຮົາຕ້ອງບໍ່ໃຫ້ມັນຫຼຸດ ອັນນ່າ 96 ເປີເຊັນ ແລ້ວບັດນີ້ profile ຂອງ voltage ຂອງມັນນັ້ນນະ ຈະໃຫ້ມັນຢູ່ໃນລະຫວ່າງ 95 ຫາ 105 ເນາະ ເພາະວ່າຄັນກາຍ 105 ມັນກໍອັນຕະລາຍກ່ຽວກັບອັນ ຄັນຊິເວົ້າແມ່ນອຸປະກອນທີ່ໃຊ້ນະ ອາດຈະແມ່ນ transformer ອາດຈະແມ່ນສິ່ງຕ່າງໆ ຢູ່ເຮືອນຊານບ້ານຊ່ອງ ຄັນຫຼຸດຫັ້ນ ກໍມີສິ່ງທີ່ມັນຈະເຮັດໃຫ້ເພເນາະ. ຈັ່ງຊັ້ນເຮົາຕ້ອງຮັກສາ voltage profile voltage ຂອງມັນໃຫ້ຢູ່ລະຫວ່າງ 95 ເປີເຊັນ ຫາ 105 ເປີເຊັນ. ໃນຫັ້ນກະຍັງມີອີກ ເພາະວ່າຄືການາດານີ້ກໍມີບັນຫາ ບໍ່ແມ່ນແຕ່ການາດາເນາະ ກ່ຽວກັບເລື່ອງ power quality ມັນກໍມີບັນຫາ ຍ້ອນຫຍັງ? ເພາະວ່າດຽວນີ້ມັນນັບມື້ນັບມີກ່ຽວກັບເລື່ອງ charger ກ່ຽວກັບເລື່ອງ ແບັດເຕີຣີເນາະ ແບັດເຕີຣີກ່ຽວກັບລົດ ປັດຈຸບັນນີ້ນັບມື້ນັບຫຼາຍ ຢູ່ທຸກປະເທດຫັ້ນລະໄປ ອັນຊິເວົ້າເນາະ. ຕ້ອງມາເບິ່ງເລື່ອງ power quality ກ່ຽວກັບເລື່ອງ flicker ເລື່ອງ disbalance phase ບໍ ເລື່ອງອັນນ່າ ຍົກຕົວຢ່າງ under voltage ບໍ ຫຼື over voltage ບໍ ແລ້ວເຮົາກໍຕ້ອງດີໄຊເພື່ອປັບປຸງຕົວນີ້. ໃນທຸກສິ່ງທຸກຢ່າງ ເຮົາກໍຕ້ອງມາເບິ່ງກ່ຽວກັບເລື່ອງ KPI KPI ວ່າເຮົາຈະເຮັດໃຫ້ທຸກສິ່ງທຸກຢ່າງໃນ parameter ຂອງໄຟຟ້ານະ ມັນດີຂຶ້ນເນາະ. ຈະເວົ້າເລື່ອງ power factor ຈະເວົ້າເລື່ອງ ອັນ ຍົກຕົວຢ່າງແມ່ນ voltage ຢູ່ຫົວສາຍເລີຍ ຕ້ອງໃຫ້ມັນຮັກສາໄວ້ ກໍຄັນຊິເວົ້າກໍ 95 ຫາຂຶ້ນໄປ ແລະກໍຕ້ອງໃຫ້ມັນຢູ່ໃນ 99 ຂອງເວລາ. ເຮົາຕ້ອງໃຫ້ມັນຮັກສາໄວ້ຕະຫຼອດ ບໍ່ແມ່ນ 95 ນະ ອັນ 2 ຊົ່ວໂມງຕໍ່ໄປແລ້ວມັນ ອັນນ່າ ຕົກລົງແລ້ວຂຶ້ນຄືນ ຕົກລົງຂຶ້ນຄືນ ເຮັດແນວໃດເຮົາຈະຮັກສາຕົວນີ້ມັນໄດ້ເນາະ. ອັນນີ້ແມ່ນເລື່ອງການແກ້ໄຂບັນຫາ ແລ້ວຈະມາເບິ່ງເລື່ອງເຮັດແນວໃດເຮົາຈະຫຼຸດ loss ຂອງມັນ ເວົ້າເລື່ອງ technical ເນາະ ແລ້ວກໍ non technical ທັງສອງກໍລະນີນີ້. ຈຸດປະສົງກໍເພື່ອໃຫ້ມັນຫຼຸດສະໄປ ອາດຈະ 14 ລົງມາ 10 ຕອນທຳອິດນະ ຫຼືວ່າມັນອາດຈະຮອດບາງບ່ອນມັນຮອດພຸ້ນເດ້ ຮອດ 25 ພຸ້ນເດ້ເນາະ. ເຮັດໃຫ້ເຮົາຈະຫຼຸດລົງມາໃຫ້ມັນຮອດ 10 ຫຼືວ່າໃຫ້ມັນຮອດ 8 ແມ່ນຈຸດປະສົງ. ບັດຈະມາເບິ່ງເລື່ອງ reliability ອີກ ເລື່ອງໃຊ້ດີບໍ່ໃຊ້ຟຣີ ວິທີອັນນ່າ ຍາມໃດກໍຂາດ ຍາມໃດກໍຕາຍ ໄຟຟ້າມັນກໍ ເມື່ອຕາຍເລື້ອຍ ມັນກໍອາດຈະສ້າງບັນຫາໃຫ້ອຸປະກອນທີ່ຢູ່ໃນ network ເນາະ. ເອົາ ອັນນີ້ວິທີເຮັດກໍໄດ້ບອກຢູ່ນີ້ແຫຼະ ແຕ່ວ່າຢາກລົງເລິກແທ້ ມັນກໍຕ້ອງໄດ້ສຶກສາຕື່ມຮ່ວມກັນ ອັນນີ້ເນາະ. ບັດນີ້ມາເວົ້າ ຄັນເວົ້າເລື່ອງທຸກສິ່ງທຸກຢ່າງ ເຮົາຕ້ອງມາເບິ່ງເວົ້າເລື່ອງ criteria ກ່ຽວກັບເລື່ອງ economic ທີ່ວ່າເຮົາຈະແກ້ໄຂ ເມື່ອເຮົາຈະແກ້ໄຂ ແນ່ນອນເຮົາກໍບໍ່ຈະມີເງິນເນາະ. ບາງເທື່ອ utility ກໍອາດຈະບໍ່ພ້ອມ ແຕ່ວ່າຖ້າວ່າເຮົາເຮັດ study ດີໆ ໄປຢືມເງິນທຸກບ່ອນມັນກໍຈະໄດ້ ຄື World Bank ບໍ ADB ບໍ ຫຼືວ່າແບັງຢູ່ພື້ນຖານໃນປະເທດ ສາມາດເປັນໄປໄດ້ ກໍຄືໂຄງການຢູ່ປະເທດອັນນ່າ ຫວຽດນາມ ຫຼືປະເທດອື່ນໆ ກໍຍົກຕົວຢ່າງຢູ່ຮ່າໂນ້ຍ ເພິ່ນກໍໄປຢືມຢູ່ World Bank ພຸ້ນເດ້ ແລ້ວໂຕໄຊງ່ອນ Rehabilitation ເພິ່ນກໍໄປຢືມຢູ່ ADB ເດ້ ໂຄງການມັນກໍໃຫຍ່ສົມມາສົມຄູນລະ 500-600 ລ້ານ ເຮົາກໍບໍ່ເວົ້າຊະ ປະເທດເຮົາ network ເຮົາຕ່ຳ ແຕ່ວ່າເມື່ອແກ້ໄຂແລ້ວມັນ ບໍລິສັດໄດ້ເຄີຍຜ່ານຊ່ວຍເຫຼືອເພິ່ນໄດ້ 1993 ຄັນຊິບໍ່ຜິດ ຮອດປີ 2000 ນີ້ແຫຼະ ຢູ່ໃນຫັ້ນກໍມີເຟີມໃຫຍ່ໆເຂົ້າຮ່ວມເນາະ. ຈັ່ງຊັ້ນແຕ່ວ່າເພິ່ນກໍແກ້ໄຂຊຸມື້ນີ້ມັນແນ່ນອນ ການສູນເສຍມັນຕ່ຳລົງ ແລ້ວກໍປະຢັດເນາະ. ບັດນີ້ມາເວົ້າສະພາບຂອງບາງປະເທດ ກໍຄືປະເທດລາວເຮົາກໍເປັນກຳລັງພັດທະນາ ບາງປະເທດກໍແນ່ນອນໄຟມັນອາດຈະແພງໜ້ອຍໜຶ່ງ ສຳລັບບັນດາປະຊາຊົນເນາະ ກໍຄືທີ່ວ່າໃຊ້ໄຟວ່າຊັ້ນເຖາະ. ແລ້ວເຮັດແນວໃດຊິໃຫ້ໂຄງການໂຕນີ້ນີ້ໄປຊ່ວຍປະຊາຊົນ ຍົກຕົວຢ່າງຫຼຸດຜ່ອນ ຍົກຕົວຢ່າງກໍບໍ່ຫຼາຍ ເອົາ ຫຼືວ່າໄປເປັນ subsidize ໃຫ້ປະຊາຊົນ ອັນນ່າ ຍົກຕົວຢ່າງ ເມື່ອເຮົາຫຼຸດລົງໄດ້ກໍແນ່ນອນ cost ຂອງ energy ມັນບໍ່ເພີ່ມຂຶ້ນ ແລະ ພ້ອມກັນນັ້ນຫັ້ນ ເຮົາກໍສາມາດຫຼຸດຜ່ອນລົງໄດ້ສຳລັບຄົວເຮືອນ ຫຼື ແມ່ນຫຍັງຕ່າງໆ ທີ່ອາດຈະບໍ່ມີລາຍໄດ້ສູງ ກໍຄືກໍລະນີເມືອງລາວນີ້ ຍົກຕົວຢ່າງ ເຮົາຫຼຸດຜ່ອນ 6 ໂດລາຕໍ່ເດືອນຂອງແຕ່ລະຄອບຄົວພາຍໃນລ້ານຄົນ ກໍບໍ່ຂີ້ຮ້າຍ ເປັນໄປໄດ້ເນາະ. ຖ້າເຮົາປັບປຸງ 6 ໂດລາຕໍ່ເດືອນ ຍົກຕົວຢ່າງກໍປະມານ 100 ກິໂລວັດໂມງ ຖ້າວ່າ 1 ກິໂລວັດໂມງແມ່ນ 6 ເຊັນເນາະ ກໍ 6 ໂດລາກໍອາດຈະຊ່ວຍປະມານ 1 ລ້ານຄົນ ຍົກຕົວຢ່າງ ກໍບໍ່ແມ່ນແຕ່ປະເທດລາວເຮັດ ແຕ່ໂຄງການນີ້ມັນມີຜົນດີທີ່ສຸດທີ່ວ່າມັນມີຜູ້ສົນໃຈເດ້ ຄືຍົກຕົວຢ່າງການລົງທຶນມັນແມ່ນທະນາຄານໂລກ ເມື່ອເພິ່ນເຫັນແບບຊີ້ເພິ່ນກໍຢາກຊ່ວຍນະ ຫຼືທະນາຄານເອເຊຍ ຫຼືທະນາຄານອື່ນໆ. ອັນນີ້ທີ່ຕົວເອງຄິດວ່າມັນອາດຈະຈຳເປັນ ຫຼື ຊ່ວຍໄດ້ເຖິງຜູ້ທີ່ລາຍໄດ້ບໍ່ສູງ. ອີງຕາມຄວາມຮູ້ວ່າຊັ້ນໄປ ໃນຂັ້ນຕໍ່ໄປ ກໍສຶກສາລົງໄປຕະຫຼອດດອກ. ຈຶ່ງຊັ້ນແຕ່ວ່າອີງຕາມຄວາມຮູ້ວ່າເຮັດແນວໃດເຮົາຈະແກ້ໄຂເນາະ ກະແກ້ໄຂກັບມັນກະມີຫຼາຍຈຸດແກ້ ກະໜຶ່ງ power factor ບໍ ເລື່ອງກິໂລວາບໍ ເລື່ອງຍົກຕົວຢ່າງແມ່ນ network ທີ່ວ່າມັນເຂົາຮ້ອງ curtailment ອັນ saturation ເມື່ອນັ້ນເຮົາມີ network saturation ແນ່ນອນມັນກະມີການສູນເສຍຫຼາຍສົມມາສົມຜົນ. ຈຸດປະສົງກະຄືເວົ້າຫັ້ນແຫຼະ ແມ່ນຈຸດປະສົງກະເພື່ອເຮັດແນວໃດ ອີງຕາມສະພາບຄືທ່ານເຫັນນີ້ ແມ່ນຕົວເອງທີ່ວ່າໄດ້ສຶກສາເນາະ. ກໍລະນີຂອງປະເທດລາວ ຍົກຕົວຢ່າງເອົາກໍລະນີຂອງປະເທດລາວ ຫຼື ປະເທດທີ່ໃກ້ຄຽງນີ້ ເປັນຕົວຢ່າງ ກະເພື່ອເຮັດແນວໃດເຮົາສາມາດເບິ່ງ feeder ທີ່ກະຍາວກ່ອນ 20 ກິໂລແມັດ ແລະ power factor ມັນຕ່ຳກວ່າ 90 ເປີເຊັນ ແລ້ວກະເລື່ອງເຂົາຮ້ອງແມ່ນ drop voltage ຫັ້ນ ມັນສູງກ່ອນ 5 ເປີເຊັນ ແລ້ວກະ load ຂອງມັນຫັ້ນ ມັນສູງຫຼາຍໂພດ ກາຍ 60 ເປີເຊັນເນາະ. ເພາະວ່າຄັນສູງຫຼາຍແລ້ວກະແນ່ນອນຍາມຮ້ອນມາ ມັນຈະເຮັດໃຫ້ loss ເສຍ ແລ້ວບາດນີ້ສາຍເຮົາຍັງບໍ່ເນາະ ບໍ່ໃຫຍ່ພຽງພໍເນາະ. ເພາະວ່າສ່ວນຫຼາຍຄວາມຮ້ອນຂອງມັນແຕ່ໄຟຟ້າຜ່ານຊື່ໆນີ້ ມັນກະປະມານ 40-50 ແລ້ວເຮົາມາຕື່ມໃສ່ອັນນ່າ 40 ອົງສາ ມັນກະເປັນ 90 ເດ້. ອັນເມື່ອເຮົາ ມັນສູງກວ່າ ກາຍກວ່າ 90 ເລື່ອງ efficiency ຂອງ cable ຂອງມັນກໍຈະຕົກລົງມາ. ອັນນີ້ເຮົາຈຳເປັນ ເພາະຢູ່ປະເທດທີ່ວ່າມັນຮ້ອນເນາະ. ກະເບິ່ງອັນນີ້ ອັນນີ້ສະພາບ ມາເບິ່ງສະພາບວ່າ ໂອ້ ອັນນ່າ ເພື່ອແກ້ໄຂບັນຫາ ຍົກຕົວຢ່າງເນາະ ກະຖ້າວ່າເຮົາມີອັນໂປຣແກຣມຕົວໜຶ່ງ ອັນນີ້ມັນມີແຕ່ຖ້າວ່າເນາະ ເຮົາອາດຈະແບ່ງເປັນການແກ້ໄຂ ແບບວ່າເປັນສາມເຟສ. ເຟສທຳອິດ ພາຍໃນປີໜຶ່ງເບິ່ງວ່າ audit 20 feeder primary ນີ້ ແລ້ວເຮົາເຮັດ compensation distributed ແລ້ວກະເຮັດເລື່ອງ monitoring ເພື່ອເບິ່ງໃນປີທຳອິດ ບໍ່ແມ່ນເຮັດໝົດເນາະ ໃນ 1000 ນີ້ເນາະ ຍົກຕົວຢ່າງເຮັດເທື່ອລະໜ້ອຍໄປ ເອົາໂຕເປັນຕົວຢ່າງ ແລ້ວເຮົາກໍຈະຂະຫຍາຍໄປ ແລະ ເຟສທີສອງນັ້ນນະ ຄືທ່ານເຫັນນີ້ ແຕ່ຂ້າພະເຈົ້າຄິດວ່ານີ້ ເອົາ 100 feeder ໂຕທີ່ຍາວທີ່ສຸດມາແກ້ໄຂ ເບິ່ງວ່າເຮົາສາມາດເກັບເງິນ ແລະ ຖອນເງິນໄດ້ດີເທົ່າໃດ. ແລະ ໃນນີ້ ໃນເຟສສອງນີ້ ກໍເພື່ອແມ່ນຫຍັງ ແມ່ນຫຍັງທີ່ເຟສສອງເຮົາຄວນເຮັດກັນ ຍົກຕົວຢ່າງກໍເລື່ອງ ກໍເຮົາມາເບິ່ງ standard ຂອງຕ່າງປະເທດ ເຂົາສາມາດຫຼຸດໄດ້ຈັກເປີເຊັນ ກໍຄືເວົ້າຫັ້ນລະ ຖ້າເຮົາຫຼຸດການຂີ້ລັກເລື່ອງ loss technical ນີ້ລົງໄດ້ ກໍເພື່ອເຮົາກໍ save ໄປຫຼາຍເຕີບ save ກໍ save ເພື່ອເງິນເພື່ອໝົດທຸກຄົນນັ້ນແຫຼະ. ແລະ ເຟສທີສາມທີ່ໂຕສະເໜີຄິດວ່າ ກໍຄືທຸກບ່ອນເນາະ ຈະເຮັດບາດດຽວໄປ ມັນກໍອັນນັ້ນ ມັນກໍໄລຍະມັນ ເຮົາສາມາດເຮັດໄດ້ເດ້ ເພາະມັນກໍບໍ່ໄດ້ຍາກ. ເຮົາຈະເຮັດໃນກໍລະນີທີ່ວ່າ 50 ເປີເຊັນຂອງ network ເນາະ. ບາດນີ້ເຮົາ ເມື່ອເຮົາເຮັດແລ້ວ ກໍແນ່ນອນມັນກໍຕ້ອງມີການເບິ່ງການແທກເນາະ ບໍ່ເຮັດແລ້ວເຮັດໄປຊື່ໆ ເຮົາຈະມາເບິ່ງການແທກວ່າ impact ຂອງມັນຫັ້ນນະ ຕົວຈິງຫັ້ນນະ ໃສ່ກັບກ່ຽວກັບ experience ຫັ້ນນະເນາະ impact ຂອງມັນຫັ້ນ ແນ່ນອນ ທິດສະດີບອກໄວ້ແຈ້ງແລ້ວວ່າກ່ຽວກັບເລື່ອງແກ້ໄຂບັນຫາ power factor ຊື່ໆນີ້ມັນເກັ່ງສຸດ ເມື່ອເຮົາໄປແກ້ມັນລະຫວ່າງ 1 ເປີເຊັນຫາ 3 ເປີເຊັນ ກໍເພື່ອ ກໍບໍ່ຂີ້ຮ້າຍ ຖ້າມີຂາຍໄຟໄດ້ 1000 ລ້ານເນາະ ຍົກຕົວຢ່າງ ຂາຍໄຟໄດ້ 1000 ລ້ານໂດລາ 1 ຫາ 3 ເປີເຊັນ ກໍລະຫວ່າງ 10 ລ້ານຫາ 30 ລ້ານ ຕົວນີ້ຕົວໜຶ່ງ. ແລ້ວຕົວທີສອງແມ່ນເວົ້າເລື່ອງ loss ລວມ loss ລວມນີ້ ຄັນເຮົາສາມາດຫຼຸດຜ່ອນລົງໄດ້ technical ກັບອັນນີ້ນີ້ລົງໄດ້ເນາະ ກະ ລົງມາຮອດ8%ນີ້ ແປວ່າເຮົາກໍເຊວໄປຕົວໜຶ່ງອີກ. ແລະ ຕົວທີສາມ ມາເບິ່ງໂດຍລວມເລີຍ ເຮັດແນວໃດເຮົາຈະຫຼຸດລົງໄດ້ລະຫວ່າງເຕັກນິໂກ ແລະ ຫຼຸດລົງໄດ້ເລື່ອງ power factor ລະຫວ່າງ10 ປາຍເປີເຊັນ ຫາ 20% ເຮົາກໍຈະຫຼຸດລົງໄດ້. ເຮົາຈະເບິ່ງຫຍໍ້ຕື່ມອີກ ເວົ້າຫຍໍ້ຕື່ມເນາະ ມັນກໍມີຫຼາຍເຕັກນິກກ່ຽວກັບ ຄືເວົ້າຫັ້ນລະ ອັນນີ້ 10% ກ່ຽວກັບເລື່ອງເຕັກນິໂກ ແກ້ໄຂເຕັກນິໂກ 10% ແລະ ເມື່ອເຮົາມາແກ້ໄຂເຕັກນິໂກ 10% ເຮົາມາເບິ່ງອີກວ່າ ໂອເຄ ແອມປັກທີ່ວ່າ power factor ທີ່ເຮົາກະໄວ້ຫັ້ນນະ ແກ້ໄຂໃນຟີເດີທີ່ເຮົາເຮັດແຕ່86 ໃຫ້ມັນເປັນ96ຫັ້ນນະ ເຮົາຈະປະຢັດໄດ້ເທົ່າໃດ? ເຮົາກໍຈະຮູ້ເປັນເງິນ ເວົ້າແທ້ແລ້ວເປັນເລື່ອງເຕັກນິກ ແລ້ວກໍເປັນເງິນ ແລ້ວກໍມາເບິ່ງເລື່ອງ simulation ການ simulation ກໍຄືການຄິດໄລ່ລາຍມືຫຍັງກໍໄດ້ດອກ ຄິດໄລ່ບໍ່ຈຳເປັນຊອບແວ ຊອບນັ້ນກໍໄດ້ເນາະ. ໄລ່ແທ້ໆນີ້ບໍ່ໃຊ້ຊອບແວນະ ມີແຕ່ມືຊື່ໆກໍໄດ້ນະ ອັນເນັດເວີກ ເພາະແຕ່ກີ້ຊອບແວມັນກໍບໍ່ໄດ້ມີເນາະ ທີ່ຕາມທີ່ເຄີຍໄດ້ຮຽນມາ ກໍໄປຊອບແວ ກໍມີຊອບແວ ຄັນເຮົາເຂົ້າບໍ່ຖືກມັນກໍຜິດໄປໝົດ. ສຳລັບມືນີ້ ຄັນເຮົາເຮັດແລ້ວມັນສ່ວນຫຼາຍມັນຈະຖືກຫຼາຍກວ່າ ແລະ ແຕ່ວ່າມັນກໍຄວາມແນ່ນອນມັນຕ່ຳ ຍ້ອນວ່າເຮົາບໍ່ສາມາດເຮັດ simulation ຫຼາຍ scenario ແບບຊອບແວ ແຕ່ກໍແກ້ໄຂບັນຫາໄດ້. ເອົາ ຍົກຕົວຢ່າງແກ້ໄຂບັນຫາເລື່ອງ ຍົກຕົວຢ່າງແມ່ນເບິ່ງໂດຍລວມເລີຍເນາະ ເບິ່ງໂດຍລວມເລີຍ. ກັບຄືນມາຄືເກົ່າ ກໍມາເບິ່ງວ່າ ໂອ້ ຟີເດີທີ່ວ່າມັນເປັນ priority ເຮັດແນວໃດເຮົາຈະແກ້ໄຂ ແລ້ວກໍມາເບິ່ງຍົກຕົວຢ່າງກໍກ່ຽວກັບເລື່ອງ architect ທີ່ວ່າເຮົາສະເໜີໃຫ້ມັນ ແລ້ວກໍຈຸດປະສົງແທ້ເຮົາກໍນີ້ແຫຼະ ແຕ່ເລື່ອງ criteria ຈຳເປັນທີ່ຈະແກ້ໄຂ ໂດຍສະເພາະເລື່ອງ economic ເນາະ ໃນກໍລະນີທີ່ຂ້າພະເຈົ້າເບິ່ງອັນນີ້ນະ ໃນເນັດເວີກຍັງບໍ່ໄດ້ເຮັດແບບດີເທວດອກ ເພາະມັນບໍ່ມີເອກະສານ ແລ້ວກໍຍັງຂາດ ແຕ່ເວົ້າໂດຍສະເພາະໂຄງການທີ່ຜ່ານມາ ໂດຍການຄິດໄລ່ຕ່າງໆ ແມ່ນ DSCR ນີ້ມັນສູງກວ່າ 1.3 ແລະ IRR ມັນສູງກວ່າ 10% ໃນການລົງທຶນ. ສຳລັບການຈ່າຍຄືນໂຄງການດັ່ງກ່າວນີ້ payback ມັນຢູ່ຕ່ຳກວ່າ 5 ປີເນາະ ເຫັນບໍ່? Payback ມັນຕ່ຳກວ່າ 5 ປີ ແລ້ວບັດນີ້ເຮົາກໍຈະມາເບິ່ງເລື່ອງ cash ຂອງມັນອີກ ປະມານອັນ ລົບ 20% ເຮົາກໍຕ້ອງມາກວດເບິ່ງໝົດຫັ້ນແຫຼະ. ສະບາຍດີ ບໍ່ເປັນຫຍັງ ອ້າຍເຮັດວຽກໜ້ອຍໜຶ່ງ ບໍ່ເປັນຫຍັງດອກ ອັດໄວ້ ອັນນີ້ແມ່ນເຮົາຈະມາເບິ່ງເລື່ອງບາງຄຳຖາມ ເລື່ອງ strategy key strategy ກ່ຽວກັບການເບິ່ງອັນຄຳຖາມ ເຮົາກໍຈະເບິ່ງວ່າ key strategy ຕ່າງໆ ທີ່ສະເໜີໃຫ້ທ່ານເຫັນເນາະ. ອັນນີ້ກໍແນ່ນອນ ເມື່ອເຮົາເຫັນຕົວນີ້ ເຮົາກໍສາມາດແກ້ໄຂ ໂອ້ ມັນປະຢັດໄຟໄດ້ເທົ່າໃດ ປະຢັດເງິນໄດ້ເທົ່າໃດ ແລ້ວກໍເຮົາກໍເຫັນເດ້ ມັນສິ່ງທີ່ເຮົາເຫັນໄລ່ອອກມາ ເຮົາກໍສາມາດເບິ່ງໄດ້ ເອົາຕົວຈິງແລ້ວມາເບິ່ງໃສ່ສະພາບເລື່ອງຄຳຕອບ ໂດຍສະເພາະແມ່ນເລື່ອງ ອັນນີ້ແມ່ນເວົ້າພາສາຝຣັ່ງເນາະ ມັນເລື່ອງກ່ຽວກັບເລື່ອງ strategy ທີ່ວ່າຊື່ສັດ ແບບທີ່ວ່າເຂົາຮ້ອງຫັ້ນນະ conclusion stratégique honnête ແລ້ວກໍເວົ້າເລື່ອງ honest ຫຍັງນີ້ແຫຼະ ໃນການຄິດໄລ່ແບບນັກຊ່ຽວຊານທີ່ສາມາດຄິດໄລ່ໄດ້ນີ້ແຫຼະ. ແລ້ວເຮົາກໍຈະມາເບິ່ງ ແລ້ວໃນນັ້ນມັນກໍ ເຮົາຈະມາເບິ່ງວ່າເງື່ອນໄຂຂອງທະນາຄານຕ່າງໆ ທີ່ສາມາດ ໂອ້ ມັນອາດຈະດີໄດ້ໃນໂຄງການຕົວນີ້ ແມ່ນລັດຖະບານເພິ່ນຈະແກ້ໄຂວ່າ ໂອເຄ ຖ້າມັນດີແທ້ ເຮົາຈະສາມາດເອົາມາໃສ່ລວມໄດ້ບໍ່? ແຕ່ຕາມຕົວເອງຄິດໃນປະເທດລາວນີ້ໄດ້ ມັນອາດຈະມີຊ່ອງທາງຫຼາຍຊ່ອງເນາະ ແລະ ໃນນີ້ກໍແປວ່າ ຕົວເອງຈະມີຕົວຢ່າງກະດອກເລື່ອງການຄິດໄລ່. ປັດຈຸບັນນີ້ໄດ້ອ່ານເລື່ອງກ່ຽວກັບການຊົມໃຊ້ພະລັງງານຂອງທົ່ວປະເທດ ປີ 1224 ທີ່ຜ່ານມາ ຊົມໃຊ້ປະມານ 18,000 ກິກາວັດໂມງເນາະ ກິກໂມງ. ແລ້ວເຮົາກໍມາໄລ່ຕົວນີ້ ແລ້ວຫຼັງຈາກມາໄລ່ໂຕນີ້ ເຮົາກໍມາເບິ່ງວ່າ ໂອ້ ໃນນີ້ໂຕທີ່ເຮົາຊົມໃຊ້ ກໍເຮົາກໍຮູ້ວ່າມັນ 18,000 ກິກະວັດໂມງ ແຕ່ເຮົາເສຍໄປປະມານ 9% ກໍແນ່ນອນ ໄຟທີ່ເອົາມາສະໜອງຫັ້ນ ມັນກໍເປັນປະມານ 20,000 ກິກະວັດໂມງເນາະ. ແລ້ວເຮັດແນວໃດເຮົາຈະປະຢັດລົງອີກ? ເຮົາເສຍປະມານເກືອບ 2,000 ເດ້ ລະຫວ່າງ 20,000 ຫາ 18,000 ເນາະ. ແຕ່ວ່າໂຫຼດມັນກໍເພີ່ມຂຶ້ນ ເຮົາກໍມາເບິ່ງວ່າໂຫຼດເພີ່ມຂຶ້ນ. ແຕ່ຈຸດປະສົງກໍຄືເວົ້າຫັ້ນແຫຼະ ແກ້ໄຂ power factor ຄືເນາະ ແມ່ນໜຶ່ງຈຸດ. ແລ້ວຄັນແກ້ໄຂແຕ່ power factor ຊື່ໆ ຂ້ອຍໄດ້ເງິນເທົ່າໃດປີໜຶ່ງ? ກໍເຮົາຈະເຫັນວ່າ ໂອ້ ປີໜຶ່ງ ຄືເວົ້າໄວໆໜ້ອຍໜຶ່ງ ປະມານ 12 ຫາ 24 ລ້ານຕໍ່ປີ ແຕ່ power factor ຊື່ໆ. ເຮົາຖ້າວ່າເຮົາເອົາແບບທີ່ມັນບໍ່ຫຼາຍ ກໍເອົາ 12 ລ້ານກໍໄດ້ ໃນ 24 ຫຼື average ເອົາເຄິ່ງໜຶ່ງ ເອົາ 12 ສົມ 24 ແລ້ວກໍມາຫານສອງ ກໍແປວ່າເຮົາສາມາດປະຢັດໄດ້ ມັນເປັນໄປໄດ້ ປະຢັດໄດ້ ກໍແປວ່າຫຍັງ? ປະຢັດໄດ້ປະມານ 2% 2% ຂອງລາຍຈ່າຍເນາະ ເຫັນບໍ່? ລາຍຈ່າຍທີ່ເສຍໄປຊື່ໆ. ບັດນີ້ເຮົາມາເບິ່ງກ່ຽວກັບເລື່ອງ ເຂົາຮ້ອງວ່າເລື່ອງ ເມື່ອເຮົາໂຕນີ້ເຮົາຢາກລົງທຶນເພື່ອແກ້ໄຂບັນຫາ ກໍແປວ່າ ກໍແນ່ນອນລະເນາະ ເຂົາມາເບິ່ງເລື່ອງກ່ຽວກັບ ເຮົາເຮັດແນວໃດຈະສາມາດ finance ໂຄງການ ໂດຍມີດອກເບ້ຍ ຖ້າຢູ່ປະເທດລາວເຮັດໄດ້ ມີເງິນໄດ້ ຄືປະເທດຈະເລີນເຂົາກໍບໍ່ໄດ້ຢືມແລ້ວເນາະ ເຂົາກໍຮູ້ວ່າ 6% ຢືມ 6% ເມື່ອມາແກ້ໄຂ ມັນຈະໄວໂພດ ມັນບໍ່ໄດ້ໃຊ້ເວລາດົນປານໃດ. ມັນເມື່ອມາເບິ່ງ ຄັນວ່າ 6% ແລ້ວກໍໄລ່ຫຍັງຕ່າງໆທີ່ຕົວເອງໄລ່ນີ້ເນາະ ກໍຄັນເວົ້າ 12 ລ້ານຕໍ່ປີ ແລ້ວ CAPEX ທີ່ວ່າເອົາມາລົງທຶນ ເຫັນບໍ່? ກໍປະມານ 68 ລ້ານ. ຄັນວ່າການສູນເສຍໄປ ອັນຕ່າງໆແບບຊີ້ ລົງທຶນ ທີ່ວ່າເຮົາສາມາດລົງທຶນເພື່ອແກ້ໄຂ 24 ລ້ານ CAPEX ມັນກໍເປັນ 136 ລ້ານທີ່ມາລົງທຶນເນາະ. ບັດນີ້ໃນພັນ feeder ເຮົາມາເວົ້າເລື່ອງພັນ feeder ເພາະວ່າພັນ feeder ມັນຈະແມ່ນຂະໜາດຂອງປະເທດລາວນະ ປະມານນັ້ນນະ ຂະໜາດຂອງປະເທດລາວ ຫຼື ພັນກາຍ 1,300 ຫຼືວ່າ 800 ຫາ 1,200 ຫຼື 1,300 ເນາະ. ແລ້ວ feeder ແຕ່ລະ feeder ເຮົາຈະລົງທຶນເທົ່າໃດເພື່ອແກ້ໄຂ? ເຮົາຈະມາເຫັນໂລດນີ້ເທົ່າໄຫຼເນາະ ກໍເພື່ອປະມານ 68,000 ຫາ 136,000 ອັນນີ້ໂຕທີ່ວ່າ worst case scenario. ເອົາ ເບິ່ງຕໍ່ໄປອີກ ກ່ຽວກັບເລື່ອງ technical ທີ່ວ່າມັນມີຄວາມຈຳເປັນຕ້ອງແກ້ໄຂ ກໍຄືເວົ້າໃຫ້ທ່ານຟັງຫັ້ນແຫຼະ ກໍຕ້ອງໄປກວດເບິ່ງວ່າມັນເປັນແນວໃດ ເຮົາຈະແກ້ໄຂແນວໃດ ວ່າເພື່ອໃຫ້ເຮົາຈະຮູ້ຈັກວ່າມັນມີບັນຫາແທ້ໆເນາະ. ເມື່ອມາເຫັນຕົວນີ້ນີ້ ເຮົາກໍຈະ ນີ້ແມ່ນຕົວຢ່າງ ອັນນີ້ເດີ ເປັນຕົວຢ່າງທີ່ຕົວເອງຕີລາຄາ ແຕ່ບໍ່ແນ່ວ່າມັນຖືກຫຼືບໍ່ເນາະ. ໃນປະເທດລາວປະມານ 8 ລ້ານຄົນ ຍົກຕົວຢ່າງເນາະ 8 ລ້ານຄົນອາດຈະມີປະມານ 2 ລ້ານປາຍ ອັນນະ ລູກຄ້າກົງເຕີ ວ່າຊັ້ນເອົາໄປ ສຳລັບປະຊາຊົນລາວເນາະ. ອັນນີ້ເພື່ອເຮົາມາເບິ່ງວ່າ ໂອ້ ອາດຈະແມ່ນເຄິ່ງໜຶ່ງຂອງ 2 ລ້ານ ທີ່ບາງເທື່ອປະຊາຊົນທີ່ວ່າຍັງຂາດເຂີນຢູ່ຫັ້ນນະ ເຮົາຈະສາມາດເອົາເງິນໄປໂຕນີ້ໄປແກ້ໄຂຊ່ວຍໄດ້ບໍ່ ຫຼັງຈາກເຮົາປະຢັດໄດ້ເນາະ. ແລ້ວແຕ່ລະຄອບຄົວເຮືອນນີ້ ຖ້າວ່າເຮົາໄປຊ່ວຍຄອບຄົວເຮືອນແຕ່ລະເດືອນ ປະມານ ຄືເວົ້າຫັ້ນລະ 100 ກິໂລວັດໂມງ ກໍປະມານ ຄັນໄລ່ເປັນເງິນ ຄັນ 6 ເຊັນ ກໍ 6 ໂດລາແຕ່ລະເຮືອນ. ແຕ່ຕົວເອງຄິດດອກອັນນີ້ນະ ແຕ່ມັນສະພາບຕົວຈິງມັນກໍຂຶ້ນກັບການຕັດສິນໃຈຂອງທາງ utility ພຸ້ນ ແມ່ນບໍ່? ແຕ່ວ່າເງິນທີ່ເຮົາເຊບໄດ້ຈາກການປະຢັດຕ່າງໆ ເຮົາກໍສາມາດຫຼຸດໄດ້ສຳລັບອັນນີ້ ເພື່ອວ່າ ໂອເຄ ການຢືມເງິນນີ້ມັນສາມາດຊ່ວຍໄດ້ບໍ່ເນາະ. ແຕ່ວ່າໃນ study ທີ່ຕົວເອງເຮັດ ແມ່ນສາມາດຊ່ວຍໄດ້ເດີ ກໍບໍ່ຫຼາຍ ລ້ານ ຄົວເຮືອນ ແລ້ວກະແຕ່ລະຄົວເຮືອນປະມານນັ້ນນະ 6 ໂດລາເນາະ ຕໍ່ເດືອນ ຍົກຕົວຢ່າງແບບຊັ້ນ ທີ່ໄດ້ໄລ່ແບບຊັ້ນ ອາດຈະຊ່ວຍໜ້ອຍໜຶ່ງ ກໍຄືເພາະວ່າປະຊາຊົນອາດຈະຄິດວ່າມັນກໍຍັງ ຄ່າໄຟມັນກໍຍັງສູງຫັ້ນນະ ຈຶ່ງຊັ້ນແຕ່ວ່າ ເມື່ອເປັນແບບຊີ້ກໍເປັນຊ່ອງທາງໜຶ່ງທີ່ສາມາດຕອບສະໜອງໄດ້. ບັດນີ້ມາເບິ່ງ ຍົກຕົວຢ່າງກ່ຽວກັບການຫຼຸດລາຄາເປັນເປີເຊັນເນາະ ຍົກຕົວຢ່າງເຮົາ ແຕ່ລະຄົວເຮືອນ ເຮົາກໍ ຄັນເຮົາຫຼຸດໄດ້ 40 ເປີເຊັນ ຄັນເຮົາມາເວົ້າເລື່ອງແຕ່ລະຄົວເຮືອນ ແມ່ນ 6 ໂດລາ ກໍແປວ່າແຕ່ລະຄົວເຮືອນກໍຈະມີເງິນເພີ່ມ ແມ່ນບໍ່? ພໍໄດ້ຈ່າຍໜ້ອຍເດ້ ເຮົາມາຫຼຸດ 40 ເປີເຊັນເນາະ ຂອງອັນລາຄາ ຄັນມັນແມ່ນລາຄາໂຕນີ້ເດ້ ນີ້ຍັງບໍ່ຮູ້ຈັກ ກໍຫຼຸດໄດ້ 2.4 ດອນຕໍ່ລະຄົວເຮືອນເນາະ ມັນມີລ້ານຄົວເຮືອນ 12 ເດືອນ ມັນກໍເປັນ 28 ລ້ານ ເງິນທີ່ວ່າໄດ້ມາການຫຼຸດ ແລ້ວການມາຊ່ວຍເຫຼືອ 28 ລ້ານ 8 ແສນຫັ້ນ ຕໍ່ປີຫັ້ນ ມັນສາມາດອັນແກ້ໄຂໄດ້ບໍ່ ແລະ ແກ້ໄຂໄດ້ຈັກເປີເຊັນ ຕາມຄິດໄລ່ນີ້ ໃນຈຸດ 4 ນີ້ແມ່ນກ່ຽວກັບແມ່ນຫຍັງ ການຊ່ວຍເຫຼືອຫັ້ນນະ ຄັນເອົາ 12 ລ້ານ ເຮົາກໍໄດ້ແຕ່ຫຼຸດໄດ້ 1 ເຊັນ ຄັນເງິນທີ່ວ່າເຮົາສາມາດເຊວໄດ້ ວ່າຄັນ 24 ລ້ານ ເຮົາກໍປະມານ 2 ເຊັນຕໍ່ກິໂລວັດໂມງ ສຳລັບຜູ້ບໍ່ມີເນາະ ກໍຄັນຊິເວົ້າກໍຫຼາຍເຕີບໄດ໋ ຈາກອັນ 6 ເຊັນເນາະ ມາເປັນນັ້ນລົງມານະ ກໍເປັນເຊັນນະ. ອັນນີ້ມັນການຫຼຸດຜ່ອນ ເຮັດແນວໃດຫຼຸດຜ່ອນນະ ແລ້ວກໍ criteria ກ່ຽວກັບເລື່ອງ technical economic ນີ້ມັນເປັນສິ່ງສຳຄັນທີ່ສຸດ ເພື່ອແກ້ໄຂບັນຫານີ້. ຢູ່ໃນຫັ້ນເຮົາກໍຈະມາເວົ້າເລື່ອງ technical ຄວາມຈຳເປັນກ່ຽວກັບແກ້ໄຂບັນຫາເລື່ອງ technical ກໍຄືເວົ້າມາຫັ້ນແຫຼະ ແລະ economical ເນາະ economical ກໍແປວ່າຫຍັງ ໃຫ້ໂຄງການນີ້ແນ່ນອນ ຕ້ອງໃຫ້ມັນໄດ້ກຳໄລຕະຫຼອດ. ເມື່ອສະຫຼຸບໃນຂໍ້ນີ້ ເຮົາກໍຈະຮູ້ວ່າ ໂອ້ ອັນນ່າ ດຽວນີ້ນີ້ ຈຸດປະສົງທາງດ້ານ technical ນີ້ເຮົາກໍຮູ້ຈັກແລ້ວເນາະ ຕ້ອງແກ້ໄຂບັນຫາເລື່ອງ power factor ແຕ່ 86 ໃຫ້ເປັນ 96 ອັນນີ້ມັນກໍບໍ່ໄດ້ຍາກ ເປັນໄປໄດ້ standard ເຮົາເລີ່ມແບບຊີ້ ແລະ ເລື່ອງເຕັກນິກນີ້ ໃຫ້ມັນໄດ້ 12 ເປີເຊັນຊະ ເຮົາກໍຍັງໄດ້ເທົ່ານີ້ກໍຍັງພໍລະ ຖ້າມັນເສຍ 17 16 ເປີເຊັນ ໃຫ້ມັນຕົກລົງມາ 12 ເປີເຊັນ ແລະ non technical ນີ້ໃຫ້ໄດ້ 10 ເປີເຊັນຊະ ເພາະວ່າມັນອາດຈະແມ່ນ 13 14 ເປີເຊັນເນາະ ຄືການສູນເສຍຫຍັງຕ່າງໆ ເມື່ອມາໄລ່ຕົວນີ້ຄືນກໍແນ່ນອນ ອັນ ເງິນທີ່ວ່າປະຢັດໄດ້ 28 ລ້ານ ຄືໄລ່ຫັ້ນແຫຼະ ຕາມ energy ທີ່ຕ້ອງການ ແລະ ມີຄົວເຮືອນປະມານລ້ານຄົວເຮືອນເນາະ ແຕ່ລະຄົວເຮືອນເຮົາສາມາດຊ່ວຍໄດ້ປະມານ 100 ກິໂລວັດໂມງຕໍ່ເດືອນ ກໍແປວ່າມັນລ້ານຄົວເຮືອນ ມັນກໍເປັນ 1,200 ກິກາວັດຕໍ່ປີເດ້. ເຮົາມາເບິ່ງເລື່ອງເຕັກນິກຫຍັງຕ່າງໆ ອັນນີ້ຈະຂໍໄປໄວໜ້ອຍໜຶ່ງ ເພາະວ່າຕົວເອງກໍຄິດວ່າແນ່ນອນລົງເລິກກໍຈະດີ. ເຮົາຈະມາເວົ້າເລື່ອງລົງເລິກກ່ຽວກັບເລື່ອງເຕັກນິກ ໃຫ້ມັນໄດ້ 12 ລົງເລິກກ່ຽວກັບເລື່ອງ non technical ໃຫ້ມັນໄດ້ 10 ນະ ເມື່ອໄລ່ລວມໄປແລ້ວມັນກໍຄ່ອຍຫຼຸດລົງ ຫຼຸດລົງຫັ້ນນະ ອັນນີ້ນະ. ແລ້ວບັດນີ້ສຳລັບໂຕທີ່ສຳຄັນທີ່ສຸດແມ່ນເລື່ອງ finance ຂອງການຫຼຸດຜ່ອນລາຄານີ້ ບາງເທື່ອກໍບໍ່ຖືກ ເພາະວ່າມັນ data ຍັງຂາດຫຼາຍ ແລ້ວກໍບໍ່ໄດ້ເບິ່ງຕົວຈິງເນາະ. ຈາກລ້ານຄົນ ລ້ານຄົວເຮືອນ ແຕ່ລະຄົວເຮືອນແມ່ນ 100 ກິໂລວັດໂມງຕໍ່ເດືອນ ຫຼຸດສຳລັບນີ້ ລາຄາໃຫ້ມັນລົງຕົວນີ້ນີ້ ກໍແນ່ນອນຄືເຮົາເວົ້າປະຢັດໂຕ 28 ລ້ານ 8 ແສນຫັ້ນ ຕໍ່ປີຫັ້ນ ແນ່ນອນມັນມີ scenario ທີ່ວ່າມັນສາມາດຕອບສະໜອງໄດ້ບໍ່. ແຕ່ຖ້າວ່າເຮົາຊິໄປແກ້ໄຂແຕ່ບັນຫາ power factor ຄືເຮົາເຫັນນີ້ ມັນຈະບໍ່ໄດ້ ເພາະເງິນໄດ້ແກ້ໄຂບັນຫາ factor ມີແຕ່ໄດ້ແຕ່ 15 ລ້ານ 3 ແສນເນາະ. ມັນບໍ່ພຽງພໍ. ແລະ ຊີນາຣິໂອທີສອງ ເຮົາຈະແກ້ໄຂ power factor ແລ້ວມັນຈະຕື່ມໃສ່ກ່ຽວກັບເລື່ອງເຕັກນິກອີກແຕ່ 12% ລົງມາ 10%. ອັນນີ້ເຮົາກໍຈະເຊບໄດ້ອີກເງິນເປັນຈຳນວນເງິນ 30 ລ້ານປາຍຕໍ່ປີເນາະ. ແຕ່ໂຕນີ້ມັນກໍຍັງ ເມື່ອເຮົາມາສົມກັນ ມັນກໍບໍ່ໄດ້ໄກຈາກ 28 ລ້ານ 8 ແສນ ກໍຍັງ ມັນຍັງສູສີຢູ່ ຍັງວ່າບໍ່ທັນໄດ້ເນາະ. ແລະ ໂຕທີສາມກໍແນ່ນອນ ອັນທີ່ຂ້າພະເຈົ້າໄດ້ຄິດໄລ່ມານີ້ ກໍຄືວ່າ ເບິ່ງແທ້ນີ້ເຮົາກໍຕ້ອງມາສົມກັນ ເອົາ power factor ເອົາເລື່ອງ technical loss ແມ່ນບໍ່ ແລ້ວກໍເອົາ non technical loss. ປັດຈຸບັນນີ້ບໍ່ຮູ້ຈັກວ່າ non technical loss ມັນເທົ່າໃດ ຈະເອົາແຕ່ໃຫ້ມັນເປັນ ປັດຈຸບັນຖືວ່າມັນເປັນ 10 ຈະໃຫ້ມັນລົງ 8 ຫຼືໃຫ້ມັນລົງ 7 ໄດ້ບໍ່ນະ? ຄືຊິໄດ້ຢູ່ ຖ້າເຮົາເຮັດ ກໍແນ່ນອນ ມັນຢູ່ໃນຫັ້ນ ມັນກໍມີເລື່ອງ transparence ເລື່ອງຄວາມຊື່ສັດ ເລື່ອງທຸກສິ່ງທຸກຢ່າງ ກົງເຕີມັນດີຫຼືບໍ່ດີ ເພາະວ່າການລົງທຶນມັນຕ້ອງເອົາຄຸນຄ່າກ່ຽວກັບກົງເຕີເຂົ້ານຳເນາະ. ເພື່ອຢາກເຮັດໃຫ້ມັນດີ ກໍແນ່ນອນ ກໍມັນຕ້ອງມີ procedure ມັນຫັ້ນແຫຼະ. ຈັ່ງຊັ້ນຈຶ່ງວ່າ ຈຸດປະສົງໄດ້ບໍ່ ຕາມທີ່ຕົວເອງສຶກສານີ້ ເປັນໄປໄດ້ ເປັນໄປໄດ້ທີ່ວ່າເຮົາສາມາດຢືມເງິນ ແລ້ວກໍສາມາດໃຊ້ເງິນຄືນເນາະ ແບບໄລຍະ 10 ປີຊະ ເວົ້າກໍລະນີທີ່ປັດຈຸບັນ ອີງໃສ່ທີ່ວ່າເຮົາມີຄວາມຕ້ອງການປັດຈຸບັນເນາະ. ມີຫຼາຍແນວຈະຂໍແລກປ່ຽນ ອັນນີ້ກໍຄືເວົ້າຫັ້ນແຫຼະ ໄປໄວໜ້ອຍໜຶ່ງ ຖືວ່າໃນໂອກາດໜ້າຊະ ເພາະວ່າໃນ section ໂຕນີ້ມີ 72 ໜ້າ ແຕ່ມາຮອດນີ້ກໍຄິດວ່າ ຖ້າເຮົາມີໂອກາດ ກໍຈະໃຫ້ຄຳຄິດຄຳເຫັນຕື່ມເນາະ ໂດຍຜູ້ສົນໃຈຫຼາຍ ວ່າເຮັດແນວໃດເຮົາຈະແກ້ໄຂບັນຫາທີ່ມີຢູ່ໃນປັດຈຸບັນນີ້ ເພື່ອສາມາດໄປຢືມເງິນ ຫຼືວ່າມີຫຍັງຕ່າງໆ ຖ້າເງິນໃນທະນາຄານປະເທດລາວມີ ຄັນວ່າໄດ້ 6% ກໍສາມາດໃຊ້ໄດ້ ກໍໄປຢືມເງິນທະນາຄານຢູ່ບ້ານຕົວເອງ ກໍບໍ່ໄດ້ໄປອາໄສຜູ້ອື່ນຫັ້ນນະ ຄັນ 6% ໄດ້ເງິນສົ່ງຄືນໄດ້ຫັ້ນນະ IRR ເພິ່ນກໍສູງສົມມາສົມຄວນ ແລ້ວມັນຈະແກ້ໄຂຊ່ວຍກັນທັງສອງຝ່າຍ. ເມື່ອໄລ່ມາແລ້ວກໍແນ່ນອນ ຄືເວົ້າຫັ້ນແຫຼະ ພາຍໃນ 10 ປີນີ້ຮຽບຮ້ອຍ ຢືມເງິນມານີ້ໄດ້ເນາະ ໃນຫຼາຍ table ທີ່ທ່ານຈະເຫັນ ຂໍໄປໄວໜ້ອຍໜຶ່ງ ຈຸດປະສົງເລື່ອງ loss technique loss ບໍ່ໄດ້ techniques ແລ້ວກໍມາເບິ່ງ table ມີຫຍັງຕ່າງໆ ບໍ່ມີຫຍັງແຕກຕ່າງດອກ ເພາະໂຕນີ້ຕົວເອງກໍເຮັດ ກໍເປັນພາສາຝຣັ່ງ ເພາະກໍຖະໜັດແດ່ ແລ້ວພາສາອັງກິດກໍໄດ້ ແຕ່ວ່າເລີ່ມການເຮັດໄປຊີ້ ມັນກໍບໍ່ມີຫຍັງແຕກຕ່າງ ອະທິບາຍເລື່ອງ ໂດຍສະເພາະເລື່ອງເສດຖະກິດ ເລື່ອງເຕັກນິກ ມັນອັນດຽວກັນໝົດ formula ອັນດຽວກັນໝົດ ແລ້ວກໍ strategy ອັນດຽວກັນໝົດນະ ທີ່ວ່າແມ່ນ strategy ຂອງຕົວເອງທີ່ໄດ້ສຶກສາມາເນາະ. ມາເຮັດ hypothèse ຫຍັງຕ່າງໆ ທ່ານກໍຈະໄປເຫັນ table ນີ້ ການໃຊ້ຈ່າຍເງິນຄືນທີ່ເຮົາຕິດໜີ້ເນາະ ແລ້ວກະຢູ່ໃນຫັ້ນກະຕິດໜີ້ ແລ້ວກະມີ OPEX ແລ້ວກະມີອັນ cash flow ກ່ອນໜີ້ ແລ້ວກະຄ່ອຍຈ່າຍ cash flow ຫັ້ນ ແລ້ວກະເວົ້າເລື່ອງ service ສຳລັບ debt ຫັ້ນ ໄລ່ລົງມາ ແລ້ວເຮົາກໍຈະມີ cash flow net ແລ້ວຫຼັງຈາກນັ້ນເຮົາກໍຈະເຫັນວ່າ ໜີ້ທີ່ຄ້າງຄາ ທີ່ເງິນຢືມມານະ ມັນກໍຫຼຸດລົງ ຫຼຸດລົງ ຫຼຸດລົງຈົນສູນ. ຫຼັງຈາກ 10 ປີແລ້ວ ກໍເຖິງວ່າສູນ ເຮົາກໍຍັງໄດ້ຊ່ວຍຄົວເຮືອນຕ່າງໆນະ. ເອົາ ອັນນີ້ຢາກໃຫ້ທ່ານໄປເພື່ອສຶກສາຕື່ມ ແລ້ວກໍຖ້າໃນໂອກາດໜ້າ ກໍຢູ່ໃນຫັ້ນມັນກໍມີຫຼາຍກໍລະນີທີ່ເປັນໄປໄດ້ ທີ່ຈະຊ່ວຍກັນໄດ້ຕື່ມນະ. ຄິດວ່າອັນນີ້ມັນກໍເປັນການສຶກສາ ແລ້ວກໍມີຫຼາຍແທ້ໆ ອັນນີ້ຢາກເວົ້າເລື່ອງການສຶກສາ ແຕ່ເຮົາຈະເບິ່ງກໍລະນີທີ່ມັນມີບັນຫາເລື່ອງເຕັກນິກນີ້ ເຮົາຈະແກ້ໄຂ ເຮົາກໍຈະສຶກສາລົງເລິກໄດ້ເນາະ. ສິ່ງທີ່ສຳຄັນທີ່ສຸດທີ່ຢູ່ໃນເອກະສານຕົວນີ້ ຊິເປັນຫຍັງເຂົາບອກວ່າສຳຄັນ ກໍແມ່ນເລື່ອງການສ້າງທີມນີ້ແຫຼະ ເພື່ອແກ້ໄຂນີ້ນະ. ການສ້າງທີມນີ້ແປວ່າເປັນສິ່ງສຳຄັນທີ່ສຸດໃນການແກ້ໄຂບັນຫາຕົວນີ້. ຕ້ອງມີນັກຊ່ຽວຊານຈຳນວນໜຶ່ງທີ່ຮັບຜິດຊອບ ແລ້ວກະມັນກໍບໍ່ໄດ້ແພງເນາະ ການລົງທຶນນີ້ອາດຈະບໍ່ໄດ້ຫຼາຍ ຈຶ່ງຊັ້ນທີ່ວ່າການລົງທຶນບໍ່ໄດ້ຫຼາຍ ແລະການລົງທຶນນັ້ນກໍຈະໄດ້ເງິນຄືນ ເຖິງຈ້າງນັກຊ່ຽວຊານອີກ ຈະແມ່ນນັກຊ່ຽວຊານຢູ່ໃນລາວນີ້ ເອົາມາຍົກລະດັບເອົາ ກໍເພື່ອບັນຫາກໍຈະແກ້ໄຂໄດ້ເນາະ. ຈຶ່ງຊັ້ນທີ່ວ່າມາຮອດນີ້ກໍຄິດວ່າຈະຂໍສະຫຼຸບທີ່ຕົວເອງສຶກສາເວລາ ຄິດວ່າເໝາະສົມໃນເບື້ອງຕົ້ນ ຈະມີຫ້າພາກພຸ້ນ ກໍເປັນເຈົ້າຫ້າພາກ ພວກຕົວນີ້ມີໃຊ້ 71 ສະໄລເນາະ ທີ່ສະເໜີຢູ່ນີ້ ແຕ່ກໍບໍ່ງາມດອກ ເຮັດແບບໄວແດ່ ດີແທ້ກໍຢາກເຮັດມັນແຈ້ງກວ່ານີ້ກໍໄດ້. ຈຸດປະສົງກໍຄືເວົ້າຫັ້ນແຫຼະ ຈຸດປະສົງແມ່ນເຮັດແນວໃດ ເຂົາຮ້ອງວ່ານັ້ນຫັ້ນນະ ທິດທາງທີ່ຈະໄປຫັ້ນນະ KPA ບໍ ແມ່ນເງື່ອນໄຂບໍ ສຳລັບເພື່ອໃຫ້ໂຄງການນີ້ມັນມີຜົນຕອບແທນທີ່ດີ ແລ້ວກໍໃຫ້ມີ success ວ່າຊັ້ນເຖາະ success ແລະຕ້ອງໃຫ້ມີ Programme National ຈຸດປະສົງກໍຄືທ່ານເຫັນເນາະ ຫຼຸດເຕັກນິກ 12 ຫາ 8 ຫຼຸດລົງເຕັກນິກ 10 ຫາ 5 ແລ້ວກະຫຼຸດຄ່າໄຟທີ່ເຄີຍໄດ້ໄລ່ນີ້ 40 ຄົວເຮືອນ 40 ເປີເຊັນຂອງຄົວເຮືອນ ຍົກຕົວຢ່າງ ລ້ານຫຼັງຄາເຮືອນໃນ 2-3 ລ້ານ ອັນນີ້ກໍບໍ່ຮູ້ໝົດທົ່ວປະເທດ ທີ່ເປັນໃນ 8 ລ້ານ ຄິດເບິ່ງນີ້ເມືອງລາວອາດຈະມີປະມານ 2 ລ້ານຄົວເຮືອນນີ້ແຫຼະໄປ ສຳລັບປະຊາຊົນ ເພາະວ່າເຮົາກໍເອົາມາຫານສີ່ຊະ ແຕ່ລະເຮືອນອາດຈະມີສີ່ຄົນຢູ່ ກໍ 8 ລ້ານກໍແບບປະມານ 2 ລ້ານຄົວເຮືອນ ກໍແນ່ນອນຜູ້ຈ່າຍຫຼາຍຜູ້ຈ່າຍໜ້ອຍ. ອັນນີ້ສຳລັບຈຸດປະສົງມັນເພື່ອຕອບສະໜອງຜູ້ທີ່ວ່າຈ່າຍໜ້ອຍວ່າຊັ້ນເນາະ. ເດີ ກໍຂໍຂອບໃຈນຳປະທານ ຈະສົ່ງໃຫ້ບາງທ່ານທີ່ ຫຼືວ່າບາງທ່ານຈະສົນໃຈລົງເລິກຕື່ມເນາະ. ການແກ້ໄຂກໍຄືທ່ານເຫັນລະ ບ່ອນຊິພັນຟີເດີບາດດຽວເນາະ ຈະເຮັດໄປເທື່ອລະໜ້ອຍ ເປັນປອກຊຽງໄປ ເປັນພາດ ເປັນພາດໄປ. ຍົກຕົວຢ່າງ ພັນກໍເລີ່ມຈາກ 2,000 ເລີ່ມຈາກ 200 200 ເລີ່ມຈາກ 200 ຕື່ມ 300 300 ຕື່ມ 300 ແລ້ວຕື່ມ 200 ຕົວສຸດທ້າຍ ພາຍໃນ 4 ປີ 5 ປີ ແລ້ວແຕ່ເຮົາມັກ. ແຕ່ບັດນີ້ເຮົາກໍຄ່ອຍເກັບໄປໃຫ້ມັນແລ້ວ ບໍ່ໃຫ້ມັນກາຍໃນໄລຍະ 10 ປີ. ກໍຄິດວ່າມາຮອດນີ້ກໍພຽງພໍ ແລ້ວກໍຂໍຂອບໃຈຜູ້ທີ່ວ່າມີໂອກາດໄດ້ເຂົ້າຮ່ວມເນາະ. ເຮົາຂໍຂອບໃຈ ແລະ ແລກປ່ຽນຄວາມຄິດຄວາມເຫັນກັນ.